ອັນນັ້ນ ຢາກຖາມວ່າ ເພິ່ນຜູ້ພິການທາງສາຍຕານີ້ກໍໄດ້ເສຍຄ່າເຮືອຢູ່ບໍ່? ບໍ່ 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 ບໍ່ໄດ້ເອົາເນາະ. ບໍ່ເອົາ ບໍ່ເອົາ. ໂອ້ ຕ້ອງຂໍຂອບໃຈນຳທາງທີມງານບໍລິການການແລ່ນເຮືອເນາະ ທາງທ່ານຫຍັງ? ໜຸ່ມແທັກເຕີ. ໄອ້ໜຸ່ມແທັກເຕີ. ນີ້ ເບິ່ງເອົາພີ່ນ້ອງເອີຍ ເລື່ອງພິການນີ້ ພິການທາງສາຍຕາ ແຕ່ບໍ່ເຫັນຮຸ່ງເໝິດທັງສອງເບື້ອງເລີຍ. ໂອ້ ໄປຖືກທາງເດັ່ງໆເນາະ. ໂອ້ໂທ້ ອ້າຍຊິນຳເບິ່ງວ່າຊິໄປຖືກບໍ່ ຊິແວ່ຖືກບໍ່ ເສັ້ນທາງລົງນາຮີນະ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ມອງແວບໆ ຈະຄືອັນບ່າວຫຼ້ານ້ອຍ ໄຊຍະວັນ ພີ່ນ້ອງເອີຍ. ດຽວເຮົາຈະໄປເບິ່ງວ່າເພິ່ນຍ່າງຕາມທາງ ມັນຊິຖືກຕາມທາງແທ້ບໍ່ ເພາະວ່າເພິ່ນພິການທາງສາຍຕາເນາະ. ດຽວເຮົາຈະໄປຄ່ອຍລອຍໆໄປນຳຫຼັງເພິ່ນ ມັນຊິຖືກທາງຢູ່ເລີຍບໍ່ ເພື່ອໄປຮອດແຄມເຊເນາະ. ໄປຕາມທາງເລີຍເດີພີ່ນ້ອງເອີຍ ໄປຕາມທາງເດັ່ງໆເລີຍໄດ໋ ບໍ່ໄດ້ລົງ ບໍ່ໄດ້ອອກຈາກທາງເລີຍ. ເບິ່ງແມ້ພີ່ນ້ອງ ເບິ່ງແມ້ ເບິ່ງຊ່ອຍຂ້ອຍເບິ່ງໂນ້ນນີ້. ບໍ່ ດຽວຈັກໜ້ອຍໄປຮອດທາງແວ່ເດີ ເພິ່ນຊິແວ່ລົງຖືກບໍ່ ຮອດທາງແວ່ລົງນາຮີເນາະ. ດຽວເບິ່ງນຳກັນພີ່ນ້ອງ ວ່າເພິ່ນຊິແວ່ຖືກບໍ່ນະ ເພິ່ນຮອດທາງແວ່ແລ້ວ ເພິ່ນຊິແວ່ຖືກຢູ່ບໍ່. ແຕ່ຕອນນີ້ເຮົາຕິດຕາມໄປນຳຫຼັງເພິ່ນເລື້ອຍໆ ຍ່າງຕາມທາງເລີຍນະພີ່ນ້ອງເອີຍ ບໍ່ໄດ້ຜິດເລີຍນີ້ ເຫັນບໍ່ຫະ ເພິ່ນໄປນະເນາະ. ຖືວ່າໄປຕາມເສັ້ນທາງເດັ່ງໆເລີຍນີ້ ຖືວ່າບໍ່ຕົກທາງກໍແລ້ວກັນນະ ແຕ່ວ່າຕ່າງເທົ່າວ່າຈະຜິດແລ້ວ ຜິດແລ້ວນີ້. ນັ້ນ ເອົາ ຕຳລົດໄດ້. ນັ້ນເນາະ ໄປແລ້ວໄດ໋ ມາທາງໃດນະ? ໂອ້ ໄປພີ່ນ້ອງ ໄປເບິ່ງນຳກັນ ຄ່ອຍໄປນຳຫຼັງເພິ່ນກ່ອນ. ແຕ່ວ່າຮູ້ ແຕ່ວ່າເພິ່ນໄປຕາມທາງນີ້ແມ່ນບໍ່ລົງທາງເດ້ພີ່ນ້ອງເອີຍ ບໍ່ລົງ. ຜູ້ຂ້າກໍຍັງບໍ່ໄດ້ເຄີຍເກັບພາບທີ່ວ່າເພິ່ນໄດ້ຍ່າງຕາມທາງຈັກເທື່ອເນາະ ຕັ້ງແຕ່ພົບເພິ່ນມາຫຼາຍຄັ້ງຫຼາຍຄາວແລ້ວ ຄືວ່າບໍ່ຫາກະຊິລອງໆເບິ່ງນີ້ລະ ຄືວ່າແນມສອດແນມໄປນຳຫຼັງ ວ່າເພິ່ນຊິໄປຖືກທາງບໍ່ນະ. ນີ້ ເບິ່ງເອົາພີ່ນ້ອງເອີຍ ເລື່ອງພິການນີ້ ພິການທາງສາຍຕາ ແຕ່ບໍ່ເຫັນຮຸ່ງເໝິດທັງສອງເບື້ອງເລີຍ. ໂອ້ ໄປຖືກທາງເດັ່ງໆເນາະ. ໂອ້ໂທ້ ອ້າຍຊິນຳເບິ່ງວ່າຊິໄປຖືກບໍ່ ຊິແວ່ຖືກບໍ່ ເສັ້ນທາງລົງນາຮີນະ. ຊິນຳເບິ່ງນຳຫຼັງນີ້ແຫຼະ ຊິພາທ່ານຜູ້ຊົມນຳເບິ່ງນີ້ ຊິບໍ່ໄປກ່ອນອີກ ຊິໄປນຳຫຼັງ ໄປນຳຫຼັງ ວ່າຊິໄປຖືກຫຼືບໍ່. ແຕ່ວ່າຮູ້ສຶກວ່າຕອນນີ້ເພິ່ນໄປຖືກທາງເດັ່ງໆເລີຍພີ່ນ້ອງ. ເຮົາຈະບໍ່ບອກທາງອີກ ຕິດຕາມໄປນຳຫຼັງ. ແຕ່ວ່າລອບນີ້ລະເຮັດໃຫ້ມັນໄດ້ ອັນນີ້ແມ່ເຖົ້າກໍເອີ້ນໃສ່ລະແຕ່ເທິງເຮືອນພຸ້ນ. ລົງຢູ່ ລົງໜອງກໍລົງ ແຕ່ວ່າບໍ່ຕົກ ບໍ່ອອກຈາກທາງ. ແຕ່ວ່າອອກຈາກແລວທາງນີ້ແມ່ນບໍ່ອອກ ຕາມຕິດຕາມເບິ່ງນີ້ແມ່ນບໍ່ອອກເດ້ນີ້. ແຕ່ວ່າໃນທີ່ສຸດແຫຼະ ຢາກໃຫ້ໄປຕິດຕາມເບິ່ງວ່າ ພິສູດເບິ່ງວ່າເພິ່ນຈະແວ່ຖືກບໍ່ແນວໃດ ເພິ່ນຈະແວ່ທາງລົງນາຮີຖືກບໍ່ ໄປເບິ່ງນຳກັນນີ້ລະ ຖືກຫຼືບໍ່ຖືກກໍເບິ່ງນຳກັນ. ເພິ່ນກໍຈະພິສູດເບິ່ງໃນຄວາມແມ່ນຍຳຂອງເພິ່ນອີກ ເພິ່ນວ່າລອບນີ້ມັນຈະແມ່ນຍຳສ່ຳໃດ. ແຕ່ເກົ່ານະ ເພິ່ນວ່າຢາກໄປແລ້ວເພິ່ນຢາກຟັງເບິ່ງສຽງຄົນ ແລ້ວກະກະເບິ່ງໄລຍະທາງ ກະເບິ່ງໄລຍະທາງ ແຕ່ຫັ້ນຮອດຫັ້ນ ແລ້ວມັນຈະຍ່າງດົນສ່ຳໃດ. ແຕ່ບາດນີ້ສຽງຄົນກໍບໍ່ໄດ້ຍິນນີ້ ຈະເອົາສຽງລົດນີ້ຖົມໄວ້ນີ້ ຈະເອົາສຽງລົດຖົມໄວ້ ວ່າເພິ່ນຈະຮູ້ຈັກອັນນັ້ນທາງແວ່ຢູ່ບໍ່ ເພິ່ນຊິໄດ້ຍິນສຽງຄົນ ເພິ່ນຈະປາກົດການແບບເອົາສຽງຄົນມາພິສູດເບິ່ງບໍ່ແນວໃດ ເບິ່ງ. ປົກກະຕິນີ້ໄດ້ນັບບາດຍ່າງບໍ່ ອາຈານບອດ? ບໍ່ໄດ້ນັບເນາະ. ສັງເກດເບິ່ງວ່າກະດົນສ່ຳນີ້ລະແມ່ນຮອດແມ່ນບໍ່? ໂອ້ ວ່າໄປບ່ອນບໍ່ເຄີຍໄປນີ້ມັນກະສັງເກດບໍ່ອອກແຫຼະ. ດຽວຈະເອີ້ນບອກອັນ ດຽວຈະໄປບອກຄົນທາງໜ້າໄວ້ ບໍ່ໃຫ້ບອກເດີ ໃຫ້ເຂົາເຈົ້າມິດເລີຍເດີ. ດຽວຈັ່ງກັບມາຫາອີກເດີ. ດຽວຊິໃຫ້ເຂົາເຈົ້າມິດເລີຍ. ດຽວໄປບອກເຂົາເຈົ້າກ່ອນ. ໄປບອກເຂົາເຈົ້າໄວ້ກ່ອນ ບ່ອນທາງເພິ່ນແວ່ນະ. ຈະບໍ່ໃຫ້ເຂົາເຈົ້າປາກ ເພິ່ນຊິໄປຮອດແລ້ວເພິ່ນຊິແວ່ຫຼືບໍ່ແນວໃດ. ປ້າໂທ້ ພາກັນເຮັດຫຍັງເດ້ເນາະ. ນີ້ ດຽວພິສູດເບິ່ງຈານບອດເດີ ວ່າມາຮອດນີ້ແລ້ວລະ ເພິ່ນຊິແວ່ຖືກບໍ່ແນວໃດ. ຢ່າຟ້າວປາກເດີ. ດຽວຊິໄປນຳເບິ່ງວ່າເພິ່ນຊິແວ່ຖືກບໍ່ ທາງແວ່ລົງນາຮີ ແລ້ວບໍ່ໃຫ້ເອີ້ນໃສ່ເດີ. ເບິ່ງ ພິສູດເບິ່ງກ່ອນ ເພາະວ່າຄົບເພິ່ນກະແຕ່ດົນໆລະ ຫຼາຍເທື່ອຫຼາຍທີແລ້ວ ແຕ່ຍັງບໍ່ທັນໄດ້ພິສູດເບິ່ງວ່າເພິ່ນຍ່າງໄລຍະທາງໄກນີ້ ມັນໄປຖືກທາງແທ້ບໍ່ ຫຼືຫຼົງທາງແນ່ນະ. ເຮົາຈະພິສູດເບິ່ງ ດຽວເພິ່ນຈະໄປຮອດເສັ້ນທາງນັ້ນແລ້ວ ເພິ່ນຈະອັນນັ້ນບໍ່. ໄປຍ່າງຕໍ່. ຮະ? ຮອດຮ້ານເອື້ອຍໄຂ່ໝາ. ປາໂທ້ ນີ້ເພິ່ນແມ່ນແທ້. ປາ ເຮັດໄດ້ຈັ່ງຮູ້ວ່າຮອດຮ້ານເອື້ອຍໄຂ່ໝາ. ປາ ເຮົາບໍ່ໄດ້ບອກໄດ໋ນີ້ໄດ໋ ບໍ່ມີຜູ້ໃດອີກຮ້ອງໃສ່ຢູ່ນີ້ພີ່ນ້ອງ. ວ່າປະມານຮອດຮ້ານເອື້ອຍໄຂ່ໝາວ່າຊັ້ນ. ໂອ້ ບໍ່ໄດ້ເວົ້າແຕ່ວ່າໄປຖືກທາງໄດ໋ນີ້ໄດ໋. ຈື່ຈຸດອີກວ່າຮ້ານໃຜ ຮ້ານໃຜ ຮອດສີໃດ. ໂອ້ໂທ້ ເບິ່ງ ພິສູດເບິ່ງ. ໂອ້ ສະແດງວ່າຄັນຖ້າຫາເຮົາຫຼັບຕານີ້ ອາດຈະບໍ່ຮູ້ຮອດໃສເລີຍພີ່ນ້ອງ. ແຕ່ວ່າເພິ່ນນີ້ ບາ ວ່າເວົ້າກຳລັງຮອດຮ້ານເອື້ອຍໄຂ່ໝາ ຕອນນີ້ກໍແມ່ນປັບເລີຍ ເຄິ່ງເລີຍ. ເອົາ ເພິ່ນຈະໄປຖືກບໍ່ແນວໃດ ເພິ່ນຈະແວ່ຖືກບໍ່? ເລື່ອງຖືວ່າໄປຕາມທາງນີ້ແມ່ນໄປຖືກປັບໆແລ້ວນີ້ ຖືວ່າບໍ່ໄດ້ຜິດ ບໍ່ໄດ້ພາດເລີຍ. ຢ່າດຣາມາເດີພີ່ນ້ອງເດີ ອັນນີ້ພິສູດເບິ່ງ ເພາະວ່າບໍ່ເຄີຍຮູ້ວ່າເພິ່ນໄປຕາມເສັ້ນທາງນີ້ ບໍ່ຮູ້ວ່າເພິ່ນໄປຖືກຫຼືບໍ່ ຫຼືເພິ່ນຫຼົງທາງແນ່ ຫຼືໃດໆ ເຮົາກໍຢາກຮູ້ເນາະ. ເຮົາກໍຢາກຮູ້ວ່າເພິ່ນໄປຖືກບໍ່ຫັ້ນນະ. ຢາກເຕວແລ້ວ ບາດນີ້ຢາກເຕວແລ້ວ. ອ້າວ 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 ແມ່ນຫຍັງອັນນີ້? ບ່ອນໃສນີ້? ຮະ ຮະ ຮອດຮ້ານເອື້ອຍປົງ. ເອົ້າ ບາດນີ້ແວ່ຖືກບໍ່ບາດນີ້? ເອົ້າ ເອົ້າ ໂອ້ ພີ່ນ້ອງ ປໍປັບເລີຍໄດ໋ພີ່ນ້ອງເອີຍ. ລົງຕາມທາງເດັ່ງໆເລີຍ ປໍໂທ້ ຫາກຢາກຜິດພາດຕອນທ້າຍໜ້ອຍໜຶ່ງ ຢາກເຊເຂົ້າຮ້ານເຂົາເຈົ້າເນາະ ໄປຕຳຮອດຫຼັກອັນນັ້ນ ຄຶ່ງຜ້ານຳເຂົາເຈົ້າໄດ້ກີ້ນີ້ໄດ໋. ຖືວ່າຢາກຜິດພາດເດີ ດຽວຊິໃຫ້ເປີເຊັນກະຢູ່ໃນ 95 ເປີເຊັນ 95 ເປີເຊັນເດີ. ຄວາມແມ່ນຍຳນີ້ 95 ປົດເອົາອອກໄວ້ 5 ເພາະວ່າຕຳຫຼັກກີ້ນີ້ຮະ ຕຳຫຼັກເຂົາເຈົ້າ ຫຼັກຮ້ານເຂົາເຈົ້າ ແຕ່ວ່າເລື່ອງລົງຖືກທາງນີ້ແມ່ນປັບແລ້ວ ຮູ້ອີກວ່າຕຳຫຼັກຮ້ານໃສ. ໂອ້ ຕຳຫຼັກຮ້ານເອື້ອຍປົງເນາະ. ໂອ້ ໄປບາດນີ້ລົງເຊບາດນີ້. ເອົ້າ ລົງເຊ ຊິລົງຖືກຊ່ອງບໍ່? ລົງເຊກໍຈະຜິດຈະພາດແລ້ວ ມັນທາງມັນເປັນຮ່ອງເດ້. ຮະ? ເປັນຮ່ອງນ້ຳເດ້. ເປັນຮ່ອງນ້ຳບໍ່? ກໍຊິເບິ່ງນີ້ແຫຼະວ່າຊິລົງຖືກບໍ່ ກໍຢາກພິສູດເບິ່ງແຫຼະພີ່ນ້ອງເອີຍ ພິສູດເບິ່ງຈານບອດນີ້ ເພາະວ່າເພິ່ນໄປຮອດແຕ່ເໜືອຮອດໃຕ້ ໄປຮອດສີດາຍສີດາຢ່າເນາະ. ຖືວ່າບໍ່ເຄີຍຮູ້ວ່າເພິ່ນໄປຖືກບໍ່ແນວໃດ. ໄປ ລົງໄປເບິ່ງ ລົງໄປເບິ່ງວ່າເພິ່ນຊິລົງຖືກຢູ່ບໍ່. ຖ້າວ່າເຮົາຫຼັບຕາລົງນີ້ ອາດຈະບໍ່ຄືເພິ່ນເດ້ນີ້ໄດ໋. ອັນນີ້ກໍວ່າທີ່ແບບບໍ່ ຮະ? ວ່າທີ່ແບບບໍ່ຫາມຮ່ອງ ອັນນີ້ກໍມັນເປັນຮ່ອງນ້ຳຫຼາຍແລ້ວ. ຮ່ອງນ້ຳຫຼາຍແລ້ວເນາະ. ໂດຍ. ນີ້ ນົວເພິ່ນຢຽບລົງຕາມຄັນຄູເລີຍເດ້ພີ່ນ້ອງເອີຍ. ໂອ້ ນີ້ ເປັນຈັ່ງໃດ ເອົາກົງລໍ້ນີ້ບໍ່ສຳຜັດ ຫຼືເອົາຕີນ? ແມ່ນ ເອົາຕີນນີ້. ແລ້ວກໍກົງລໍ້ນີ້ພ້ອມ ກົງລໍ້ນີ້ອາໄສຄວາມ ແບບມັນແມ່ນຢາມຂຸມບໍ່ ຫຼືວ່າຮ່ອງນ້ຳບໍ່ ທີ່ວ່າຕ່ຳກວ່າທີ່ໜ້າທາງ. ໝາຍຄວາມວ່າແນວນີ້ ຫຼືວ່າໃນງານຂົວໃຫ້. ອັນນັ້ນເປັນຄິງລໍ້ນີ້ ຄືວ່າຮອດຂົວນີ້ມັນຕ່ຳເນາະ ຫຼືວ່າ ມັນຕ່ຳ ຫຼືວ່າມັນເປັນຊຳນານມື ວ່າມັນເປັນກະຕຶກ ມັນເປັນຫຍັງ. ມັນຕົກຫຼຸບ ຕົກຫຼຸມກໍຖືວ່າແມ່ນຮູ້ນຳລໍ້ນີ້. ໂດຍ. ເອົາໄປ. ໂອ້ ພີ່ນ້ອງເອີຍ ກໍຖືວ່າບໍ່ໜ້າເຊື່ອເນາະ ແຕ່ວ່າອອກເດີນທາງຍ່າງໄລຍະທາງນີ້ກໍປະມານຫຼັກກວ່າເນາະ. ໂດຍ. ຫຼັກກວ່າ ຫຼັກປາຍ ແຕ່ວ່າມາຕາມທາງເລີຍ ຖືວ່າບໍ່ຜິດພາດ ຜິດພາດໜ້ອຍດຽວ ກິນໄປຕາມຫຼັກຮ້ານເຂົາເຈົ້າ ຖືວ່າຫັກອອກ 5 ເປີເຊັນ. ຖືວ່າ 5 ເປີເຊັນນະ ຖືບໍ່ໄດ້ແລ້ວ ບໍ່ໄດ້ 100 ແລ້ວ. ໂດຍ. ຍັງຜິດພາດໜ້ອຍດຽວ. ອັນນີ້ແຮງຍາກແລ້ວນີ້ເດ້. ຮະ? ອັນນີ້ແຮງຍາກເລີຍເດ້. ເອົ້າ ຍາກກໍຍັງຖືກທາງຢູ່ເດັ່ງໆຢູ່ບາດນີ້. ຄັນຂ້ອຍລະຂ້ອຍພາງພຸ້ນແຫຼະ ເຂົ້າອັນນັ້ນຕາຝັ່ງພຸ້ນແຫຼະນີ້. ອາໄສອັນນ້ຳຫ້ອຍລົດຈັກເຂົາເຈົ້າໄດ້ນີ້. ຮະ? ນ້ຳຫ້ອຍລົດຈັກ ແລ້ວກໍນ້ຳຫ້ອຍຕີລົດເຫຼັກເຂົາເຈົ້ານະ. ໂອ້ ໂອ້ ນ້ຳຫ້ອຍລົດຈັກ. ໂດຍ. ໂອ້ ເອົ້າ ເຮືອເຂົາເຈົ້າກຳລັງມາ. ໂດຍ. ໂອ້ ເອົາ ຕາມທາງເລີຍບາດນີ້ ປາໂທ້ ບໍ່ໜ້າເຊື່ອວ່າຈະລົງໄປຖືກປະປັບເລີຍ. ບໍ່ໄດ້ຕົກຈາກຄອງອີກ ຜູ້ພີ່ນ້ອງ ຈາກຄອງເລິກໆກໍຍັງບໍ່ໄດ້ລົງໄປໃສ່ຈາກຄອງ ບໍ່ໄດ້ລົງໄປໃສ່ຕາຝັ່ງອັນນັ້ນອີກ ໄປຕາມນີ້ເລີຍ. ນີ້ ເອົາ ເອົາລົງ ຫັ້ນ ນີ້ ຫັ້ນ ຫັ້ນ ເອົາ ລົງ ລົງ ຮອດນ້ຳວັບ. ເອົາ ເຮືອໄດ້ບາດນີ້ ເຮືອ ເຮືອ ເຮືອ. ໂອ້ ເອົາ ພໍ ໂອ້ ນີ້ ໄອ້ໜຸ່ມນາຮີ ອັນນັ້ນກໍໂຊເຟີເຮືອນະ. ເປັນຈັ່ງໃດ ມື້ນີ້ໄດ້ຈັກຖ້ຽວ? ໂອ້ ໄດ້ຫຼາຍຖ້ຽວແລ້ວ ໄດ້ຫຼາຍຖ້ຽວຢູ່ເນາະ. ໂອ້ ໂອ້ ບໍ່ໄດ້ ຖືວ່າມື້ນີ້ແມ່ນອັນນັ້ນ ຝາກຈານບອດເພິ່ນຂ້າມໄດ້ນີ້ໄດ໋. ເອົາມາທາງພີ້. ເອີ ນີ້ໂຊເຟີເຮືອເພິ່ນກໍບໍລິການດີຢູ່ດອກ. ອັນນັ້ນຢາກຖາມວ່າ ເພິ່ນຜູ້ພິການທາງສາຍຕານີ້ກໍໄດ້ເສຍຄ່າເຮືອຢູ່ບໍ່? ບໍ່ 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 ບໍ່ໄດ້ເອົາເນາະ. ບໍ່ ບໍ່. ໂອ້ ຕ້ອງຂໍຂອບໃຈນຳທາງທີມງານບໍລິການການແລ່ນເຮືອເນາະ ທາງທ່ານຫຍັງ? ໜຸ່ມແທັກເຕີ. ໄອ້ໜຸ່ມແທັກເຕີ. ທ່ານສຽງບໍ? ທ່ານສຽງ ໄອ້ໜຸ່ມແທັກເຕີ. ໂອ້ ຖືວ່າເພິ່ນນີ້ເປັນຜູ້ຈິດໃຈດີ ເອີ ຖືວ່າຄົນພິການເພິ່ນກໍບໍ່ໄດ້ເອົາຄ່າບໍລິການເນາະ. ເອີ ຖືວ່າປົກກະຕິນີ້ຜູ້ໜຶ່ງນີ້ກໍເທົ່າໃດ? ກໍໄປກໍມາ 5000. ກໍໄປກໍມາ 5000 ແຕ່ວ່າອັນນີ້ເພິ່ນບໍ່ໄດ້ເອົາ ພີ່ນ້ອງເອີຍ. ກໍຕ້ອງຂໍຊື່ນຊົມນ້ຳໃຈຂອງເພິ່ນ. ເອົາ ແນ່ ເອົາ ບາຍບາຍ ບາຍບາຍ. ເອີ ອັນນັ້ນກໍບາຍບາຍແນ່ ທັງຈານບອດ. ເອີ ເອົາ ກຳລັງອອກເຮືອ. ໂອ້ ຂອບໃຈ ຂອບໃຈເນາະ ທີ່ວ່າຮັບໃຊ້ບໍລິການປະຊາຊົນ ຮູ້ວ່າແບ່ງແຍກ ສິ່ງໃດຄວນເອົາ ສິ່ງໃດບໍ່ຄວນເອົາ. ໂອ້ໂທ້ ອັນນີ້ກໍເປັນທ່ານ້ຳບໍລິເວນທາງຂ້າມບ້ານນາຮີ ເຊບັ້ງໄຟ. ບ້ານນາຮີນີ້ກໍຖືວ່ານັກທ່ອງທ່ຽວກໍເຂົ້າໄປຫຼາຍເນາະ ເຂົ້າໄປໄຫວ້ໄປກາບພະທາດເກດແກ້ວ ເປັນພະທາດທີ່ສັກສິດ. ແນ່ ໂອ້ ເພິ່ນຈະແລ່ນຂ້າມໄປຂ້າມມາຮັບໃຊ້ບໍລິການພໍ່ແມ່ພີ່ນ້ອງໃນຍາມລະດູໜ້າຝົນ. ຖ້າວ່າລະດູແລ້ງກໍເພິ່ນຈະມີຂົວຢູ່ບ່ອນນັ້ນພີ່ນ້ອງເອີຍ ມີຂົວນີ້ ລົງມານີ້ ລົງມານີ້ຈະໄປຂ້າມຂົວ ແຕ່ວ່າຂ້າມໄດ້ແຕ່ລົດຈັກເນາະ. ຖ້າເປັນລົດໃຫຍ່ກໍຈະມີຂົວຈົມຂ້າມຢູ່ບ່ອນນີ້. ໄປ ກໍຖືວ່າສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງເອີຍ. ສະບາຍດີ.